ສັດ. ເອີ ລຽບຮ້ອຍ. ຄົບບໍ່? ຍັງອີກ 500,000 ທີ່ຝາກເງິນມາໃຫ້ໃນຕອນນັ້ນ ແຕ່ວ່າຕອນນີ້ພວກລູກໄດ້ຊື້ເບິດແລ້ວ ໄດ້ຊື້ອຸປະກອນການສ້າງ. ເອົາ ພີ່ນ້ອງເອີຍ ເປີດພາບມາກະຢູ່ລະຫວ່າງກາງເສັ້ນທາງເດີພີ່ນ້ອງເດີ ມາເປີດຄລິບຢູ່ນີ້. ຫັນມາທາງນີ້ກະ ກ່ອນອື່ນໝົດກະກາບທັກທາຍສະຫວັດດີ ແລ້ວກະສະບາຍດີເດີ ພໍ່ໆ ແມ່ໆ ແລ້ວກະ FC ທຸກທ່ານ ບໍ່ວ່າຈະເປັນຢູ່ພາຍໃນ ຫຼືວ່າຕ່າງປະເທດ ກໍຂໍກາບທັກທາຍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ຍິນດີຕ້ອນຮັບຊ່ອງບອງຕູນ Channel ອັນນີ້ກໍຈະເປັນຊ່ອງນ້ອງເອງ ແລ້ວກະຊິມາອັບເດດ ກໍຄືເຂົາມາສົ່ງບລັອກ ກໍຄືຕອນເຊົ້ານີ້ກະມີເຈົ້າໜຶ່ງເຂົາມາສົ່ງແລ້ວ ແຕ່ວ່າຕອນນີ້ເຈົ້າຕ່າງອີກມາສົ່ງ. ຕອນເຊົ້ານີ້ມາສົ່ງ 500 ກ້ອນ ແລ້ວກະຕອນແລງນີ້ບໍ່ຮູ້ວ່າປະມານຈັກກ້ອນກໍຍັງບໍ່ຮູ້ ມີແຕ່ວ່າໄປເບິ່ງນຳກັນເລີຍພີ່ນ້ອງ. ໄປ ຕອນນີ້ທາງເຂົາເຈົ້າກໍກຳລັງເອົາລົງບລັອກ. ນ້ອງຫາກະກິນເຂົ້າແລ້ວ ແລ້ວກະມີພວກຫຼານມາບອກວ່າມີຄົນມາສົ່ງບລັອກ ເຂົາວ່າທາງອ້າຍຕູນເພິ່ນສັ່ງມາ. ເປັນມາຈວນນະ. ຊິກັບເລີຍບໍ່? ນີ້ ຕ່າງອີກບລັອກນີ້ ບລັອກຕົວນີ້ຕ່າງ ເບິ່ງແລ້ວຄືຊິໜາບລັອກນີ້. ຕ່າງ ຕ່າງ ຕ່າງເອົາດອກ ແກະເອົາດອກຊິຈັດ ເອົາດອກໜາຊິ ໜາ ດອກບັນເນາະ ບັນ. ເມື່ອກ່ອນປະມານນີ້ ມາດອກ ມັນໄດ້ ລົດ ມັນເນາະ ລົດມັນໄດ້ແຕ່ ຍົງ ຍົງ ຍົງມັນໄດ້ ໄດ້ແຕ່ ມາດອກ ກະຢາ ມີຫຼາຍເລີຍ ກະຕະລົບ ບໍ່ຄຸນດອກກະ ແຕ່ມັນໄດ້ ດອກແດ່ເນາະ ອີກອນແດ່ ມັນອີກອນແດ່ເນາະ ມັນຕ້ອງມີພວດເດ້ກະ ມັນໄດ້ມີພວດ ເຈົ້າວ່າມັນໄດ້ກະວ່າຄົນນອກ 38 ຍົງ ເປີເຮີ 18 ນາຍລອງ. ໃນທາງຊ່າງເພິ່ນກໍມາເຮັດ ກະໂທໂກ້ຍ ແທ້ໂກ້ບໍ່ ຕິກຣາ ກະກຣາ 8 ຄູນ 8 18. ງ່າຍຕາຄຸມໄອ້ຫ້າຕໍ່ເດ້ ໂກ້ຍກູຖ່າຍ 38 ຄູນ 18. ອຸນອກເຕີ 20 ອຸນອກ 19. ເຂົາກັບແລ້ວ ບໍ່ທັນຄືກັນ. ເພິ່ນກໍມາອີກ ມາສົ່ງອີກ. ແມ່ນ. ຈັກກ້ອນລະນີ້? 19 39 800 ແລ້ວ ຍັງອີກ 200. ຊື້ມາຫຼາຍແລ້ວກໍດີຄືກັນ ເພາະວ່າມີແນວຕ້ອງໃຊ້ຫຼາຍເດ້. ບໍ່ໄດ້ຊື້ລ້າໆເດ້ ບອກ. ກໍ່ຫ້ອງນ້ຳ. ແມ່ນ ຫ້ອງນ້ຳນອກອີກເດ້. ອັນນີ້ກໍຄືມາສົ່ງຕອນເຊົ້າເດີພີ່ນ້ອງ ອັນນີ້ມາສົ່ງຕອນແລງ ແຕ່ວ່າເບິ່ງກະບອກວ່າມັນຕ່າງກັນ. ຕົວນີ້ຕ່າງກັບຕົວນີ້. ດັງໄຟ ດັງໄຟແຕ່ປະກັດອອກ ດັງໄຟຖ້າ ພໍດີຫຼານ ພໍດີຫຼານເອີ້ນກຳລັງກິນເຂົ້າພີ່ນ້ອງ ທາງເພິ່ນກະ ທາງເພິ່ນກະ ສອງເຈົ້າ ຮະ ກະຈອມເດ້ ກະຈອມ ເຂົາມາສົ່ງບລັອກໃນສອງເຈົ້າພີ່ນ້ອງເອີຍ ຖ້າຜູ້ທີ່ບ່າວຕູນສັ່ງນະເພິ່ນເບິດແລ້ວ ແລ້ວກະເພິ່ນກໍໂທຫາຄົນຮູ້ຈັກຂອງເພິ່ນມາສົ່ງ ເພາະວ່າເຂົາເຮັດທຸລະກິດດິນບລັອກ ເຂົາຮູ້ຈັກກັນເດ້ ລາວກໍໂທຫາທີມງານລາວຫັ້ນແຫຼະ ມາສົ່ງ ແຕ່ວ່າມາສົ່ງໃນສອງເຈົ້າ ເຈົ້າໜຶ່ງມາສົ່ງແລ້ວ 500 ຈ່າຍໄປແລ້ວເງິນມື້ເຊົ້ານີ້ ແລ້ວກະນີ້ອີກເຈົ້າໜຶ່ງມາສົ່ງໃນ 300 ເພິ່ນວ່າ ແລ້ວກະຍັງອີກ 200 ເພາະວ່າໄດ້ສັ່ງມາ 1000 ໄດ້ສັ່ງມາ 1000 ໂອເຄ ພີ່ນ້ອງ ກໍມີແຕ່ລໍຖ້າທາງພະນັກງານເພິ່ນມາສົ່ງບລັອກກ່ອນ ແລ້ວຈັ່ງວ່າກັນຕໍ່ ພີ່ນ້ອງເອີຍ. ມາແລ້ວພີ່ນ້ອງ ມາແລ້ວນີ້ ນີ້ອີກ 200 ພີ່ນ້ອງເອີຍ ນີ້ ພໍດີ 1000 ເລີຍພີ່ນ້ອງ 1000 ກ້ອນ. ໂອ້ຍ ຮ້ອນ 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 ຝົນບໍ່ຕົກຊ້ຳພີ່ນ້ອງເອີຍ. ໄວເນາະ ຢູ່ໃສຫັ້ນບລັອກນີ້? ຮະ? ທ່າແຕງ ຢູ່ຫວ່າງໃດ? ຮະ? ຂອງພໍ່ນ້ອຍບໍ່? ພໍ່ນ້ອຍບໍ່ ແມ່ນຫຍັງວະ? ລາວຂາຍເຄື່ອງອີ່ຫຍັງ? ເຄື່ອງກໍ່ສ້າງນັ້ນແຫຼະ ຄັນຢູ່ຫົວເຊ. ຮະ? ໃກ້ໆກັນ ໃກ້ໆກັນບໍ່? ແມ່ນ. ຖືວ່າບລັອກເພິ່ນນີ້ຊື່ຢູ່ພີ່ນ້ອງເອີຍ ນີ້ ຄືຊິກໍ່ງາມຢູ່. ເອົາລົງນີ້ກໍໄດ້ ຢ້ານມັນຊິລົມອັນນີ້ນີ້ ຢ້ານເດັກນ້ອຍຫຼິ້ນແລ້ວມັນຊິອັນນັ້ນ. ບໍ່ຕ້ອງກອງສູງເດີ ກອງຕ່ຳໆກໍໄດ້ ຢ້ານເດັກນ້ອຍຫຼິ້ນ. ຮະ? ກອງສ່ຳ 30 ເອົາສ່ຳນີ້ກໍໄດ້ ສ່ຳສາມກ້ອນ ສີ່ກ້ອນ. ກອງສູງໂພດ ຢ້ານມັນຊິລົ້ມທັບ ຢ້ານເດັກນ້ອຍໄປຫຼິ້ນຢູ່ເຂດຫັ້ນ. ອ້າຍ ຮ້ອນ ຮ້ອນ ຮ້ອນເດ້. ໄດ້ຊ່ອຍຈັບ ຊ່ອຍເອົາລົງນຳເພິ່ນເດ້ພີ່ນ້ອງ. ຄັກເນາະ ຄັກ. ຮະ? ຢ້ານມັນຊິລົ້ມ. ສຽງເພງ. ອດ ເອີ ລຽບຮ້ອຍ ລຽບຮ້ອຍພີ່ນ້ອງເອີຍ. ພໍດີຄົບພັນ ແມ່ນລະ ເອີຍ 500 ບໍ່ແມ່ນພັນ ຄົບ 500 ພີ່ນ້ອງ. ອັນນີ້ 500 ເນາະ. ເບິ່ງບິນ. 7000 ດິນບລັອກ 500 ກ້ອນ ລາຄາ 7000 ຕໍ່ກ້ອນ ແລ້ວກະລວມທັງໝົດ 3,500,000 ລວມທັງໝົດ 3,500,000. ໄປ ມາເຂົ້າຮົ່ມນີ້ກ່ອນ ຈ່າຍເງິນຢູ່ນີ້. ມາ ມາ ເຂົ້າຮົ່ມກ່ອນ. ຊ່ວຍກັນດີເນາະ ຊ່ວຍກັນດີເນາະ. ຜົວເມຍຫວາ? ອ້າຍນ້ອງ. ອ້າຍນ້ອງ. ແມ່ນ. ໂອ້ ເຈົ້າ ຄິດວ່າຜົວເມຍກັນ. ອ້າຍນ້ອງຊະບໍ່? ແມ່ນ. ອ້າຍນ້ອງກັນບໍ່? ແມ່ນ. ໂອ້ ເຈົ້າ ຄິດວ່າສອງຜົວເມຍດອກ. ໂທດຫຼາຍ ຂໍໂທດຫຼາຍ. ໂອເຄ 3,500,000 ນີ້ພີ່ນ້ອງ 3,500,000 ພໍດີໃຊ້ຈ່າຍກັບເງິນທີ່ເຫຼືອ ກະເປັນແບບເຫຼືອ ໃຊ້ຈ່າຍເງິນທີ່ເຫຼືອທີ່ມີຂອງພວກເຮົາກໍຄືເບິດເລີຍພີ່ນ້ອງເອີຍ ແບບບໍ່ຍັງແລ້ວນະ ແບບເບິດເລີຍ. ໃຫ້ເພິ່ນນັບກ່ອນ. ຢູ່ຮ້ານນີ້ມີຂາຍຫຍັງແດ່? ຢູ່ຮ້ານມີພວກປະຕອກປະຕູບໍ່? ບໍ່ ຂາຍແຕ່ດິນບລັອກ. ຂາຍແຕ່ດິນບລັອກຢ່າງດຽວເລີຍ. ຄິດວ່າມີປະຕູຫຍັງ. ໄປຢືນເບິ່ງພຸ້ນ. ເຈ້ຈ່າຍເງິນ ຄືຢູ່ ເຈ້ຈ່າຍເງິນ. ຄົບບໍ່? ຍັງອີກ 500,000. ໂອເຄ ຂອບໃຈຫຼາຍໆເດີ. ຂອບໃຈ. ໂດຍ ເດີນທາງປອດໄພ. ພີ່ນ້ອງເນາະ ເອົາ ຖື ມາ ຊິຖື ເປັນຈັ່ງໃດ? ໂອ້ຍ ຂອບໃຈຫຼາຍໆທີ່ເອົາຕັງມາໃຫ້ເດີ. ພຸ້ນ ພີ່ນ້ອງເອີຍ ອາບນ້ຳຫຼິ້ນ. ສະບາຍດີ ສະບາຍດີ ນົບແມ່. ໂອ້ ເນາະ ທ້າວລິຕາ ຫຼືວ່ານາງເຍົາ. ຖືວ່າເບິດເງິນທີ່ເຫຼືອຢູ່ນຳເຮົາ. ໂອ້ ເງິນ ຈ່າຍຕອນເຊົ້ານີ້ຈັກລ້ານ? 3 ລ້ານ. 3 ລ້ານ. 3 ລ້ານປາຍ. ປາຍເທົ່າໃດ? 3,250,000. ມື້ເຊົ້ານີ້ເດ້ ແຕ່ວ່າມື້ນີ້ນີ້ ຄືຊິແມ່ນຕ່າງບໍ່ລາຄາ ຫຼືວ່າຈັ່ງໃດ? ໂຕນັ້ນນີ້ຕາມທີ່ໄດ້ລົມກັນໄວ້ກໍຄື 7000 ກໍຄືບໍ່ ໂຕນີ້ເດ? ໂຕ ຕົວນີ້ນີ້ 7000 ຄືກັນ. ແຕ່ວ່າ ຫຼືວ່າເພິ່ນໄລ່ບໍ່ຖືກບໍ່? ມື້ເຊົ້າພັດ 3,250,000 ບັດຕອນແລງນີ້ກະ 3,500,000 ເນາະ. ເບິ່ງບລັອກມັນກໍຕ່າງຢູ່. ມາ ຊິຍ່າງໄປເບິ່ງບລັອກກ່ອນພີ່ນ້ອງເອີຍ ໄປ. ບລັອກນີ້ຄ່ອນຂ້າງວ່າອັນນີ້ນີ້ຢາກຫຍາບ ຫຍາບ ແຕ່ວ່າຊື່ງາມ ໂບກນີ້ໂບກງ່າຍ. ອັນນີ້ຢາກລຽບ ແຕ່ວ່າກໍລຽບແດ່ ແລ້ວກໍຫຍາບແດ່. ບໍ່ແມ່ນໜາບໍ່? ແລ້ວກໍຂະໜາດຢາກນ້ອຍພີ່ນ້ອງເນາະ ບລັອກອັນນີ້ຂະໜາດຢາກນ້ອຍ ສັ້ນ ຂະໜາດ 19 18. ມີແຕ່ວ່າບໍ່ໃຫ້ເດັກນ້ອຍມາຫຼິ້ນແຖວນີ້. ນີ້ ສຳລັບບລັອກອັນນີ້ເນາະພີ່ນ້ອງ ບ່າວຕູນຄິດໄລ່ແລ້ວວ່າ ຖ້າເຫຼືອ ໃນກໍລະນີວ່າເຫຼືອຈາກເຮືອນ ເຮົາກໍຍັງໄດ້ເຮັດຫ້ອງນ້ຳເນາະ ຫ້ອງນ້ຳ ຫຼືວ່າເຮືອນຄົວຫັ້ນ ເຮືອນຄົວທີ່ ຢູ່ນອກ ເຮືອນຄົວຢູ່ນອກຫັ້ນພີ່ນ້ອງເນາະ. ກໍບ່າວຕູນໄດ້ສັ່ງມາເບິດເລີຍ. ແລ້ວກໍສຳລັບເງິນທີ່ຍັງນຳນ້ອງບອງບ່າວຕູນຕອນນັ້ນ ທີ່ເຮົາແຈ້ງຕອນນັ້ນເນາະ ຍັງເຫຼືອ 7 ລ້ານ 7,350,000. ຕອນນີ້ຖືວ່າໝົດ ເພາະວ່າເຮົາມາໄລ່ກັບການຊື້ອຸປະກອນຕອນມາເຮັດເຮືອນນີ້ ຊື້ເຫຼັກຕະປອກ ເຫຼັກຕະປູ ຊື້ລວດ ຊື້ແນວຈອດ ແນວຫຍັງຕ່າງໆ ຊື້ຊາຍ ເບິດ 7 ລ້ານຫັ້ນ ພໍດີເບິດເລີຍກັບງົບທີ່ເຫຼືອ. ແມ່ນບໍ່? ແມ່ນ ຍັງເຫຼືອ 7 ລ້ານແມ່ນບໍ່? ແມ່ນ ກໍເບິດເລີຍນີ້. ອັນນີ້ກໍ 3 ລ້ານ 5 ອັນນັ້ນກໍ 3 ລ້ານ 2 ກໍເປັນ 6,700,000. ເຮົາກໍມາໄລ່ຕົວເຮົາຊື້ກະກອກກະກອຍນັ້ນ ງອກໆແງກໆ ຊື້ເລັກໆນ້ອຍໆ ຊື້ເຫຼັກຕະປອກ ເຫຼັກຕະປູ ຊື້ຊາຍ ຊື້ນັ້ນຊື້ນີ້. ແມ່ນ ປະມານນີ້ພີ່ນ້ອງເນາະ. ຖືວ່າສຳເລັດໃນການຊື້ ໃນການໃຊ້ຈ່າຍເງິນທີ່ທາງພໍ່ກັບແມ່ໃຫ້ຕອນນັ້ນ. ຈື່ບໍ່ ເງິນຈຳນວນນີ້ນີ້ເພິ່ນໃຫ້ຕອນໃດ? ຮະ? ນະ ຈື່ບໍ່ເງິນກໍ່ນີ້ ມັນເງິນເຮົາໄດ້ມາແຕ່ໃສ? ສ້າງເຮືອນ. ຮະ? ສ້າງເຮືອນ ໄດ້ມານຳຜູ້ໃຫຍ່. ນຳຜູ້ໃຫຍ່ ຜູ້ໃດເອົາໃຫ້? ບ່າວຕຽງ. ອັນນີ້ກໍຄືເງິນທີ່ບ່າວຕຽງເພິ່ນເອົາໃຫ້ຕອນນັ້ນເດີພີ່ນ້ອງເດີ. ເງິນທີ່ເພິ່ນເອົາໃຫ້ໂຕນີ້ ແມ່ນຖືວ່າສຳເລັດເສັດສິ້ນ ຖືວ່າໄດ້ຊື້ເບິດແລ້ວພີ່ນ້ອງເນາະ. ສຳລັບເຄື່ອງ ນັບແຕ່ດິນບລັອກ ນັບແຕ່ອັນນີ້ ນັບແຕ່ວົງກົບໄປຫຍັງເບິດ ເງິນຈຳນວນໃນຈຳນວນ 7 ລ້ານນີ້. ຕໍ່ໄປກະຊິໄດ້ກໍ່ໃຫ້ມັນແລ້ວ ຫຼັງຈາກກໍ່ແລ້ວນີ້ກະເບິ່ງຕົວຈິງ ເພາະວ່າເຮັດຕາມຂັ້ນຕອນພີ່ນ້ອງ ວ່າຈະເຮັດອັນໃດກ່ອນພີ່ນ້ອງ. ແຕ່ສຳລັບບ່າວຕູນຄິດວ່າຫຼັງຈາກກໍ່ແລ້ວກະເທພື້ນ. ບໍ່ແມ່ນໂບກກ່ອນບໍ່? ເທພື້ນກ່ອນ ເທພື້ນກ່ອນ ຫຼັງຈາກເທພື້ນແລ້ວຈຶ່ງໂບກ. ເທພື້ນກ່ອນ ຫຼັງຈາກໂບກແລ້ວກະ ຖ້າມີເງື່ອນໄຂຕີເພດານ ເທເພດານແລ້ວ ແລ້ວກະທາຊອກທາສີ ເອີຍ ເທເພດານແລ້ວກະ ເທເພດານແລ້ວກະທາສີ ທາສີແລ້ວຈຶ່ງໃສ່ຕາກະໂລ. ໂອ້ຍ ຍັງຫຼາຍພີ່ນ້ອງເອີຍ ຍັງຫຼາຍ ຍັງອີກດົນກວ່າຊິແລ້ວເຮືອນອັນນີ້. ຖ້າງົບນີ້ ຖ້າສົມມຸດເຮົາ ສົມມຸດບ່າວຕູນນ້ອງບອງມີງົບເຮົາເອງຫຼາຍ ກໍຄືຊິໄຄແດ່ຢູ່ ແຕ່ອັນນີ້ເຮົາກໍງົບເຮົາເອງພັດບໍ່ມີ ກໍເລັກໆນ້ອຍໆໄດ້ຊື້ ກໍຄືຢ່າງທີ່ໄດ້ຊື້ອຸປະກອນເລັກໆນ້ອຍໆນັ້ນແຫຼະ ບ່າວຕູນບໍ່ໄດ້ນັບຊື່ໆ ກໍເອົາເງິນຜູ້ໃຫຍ່ແດ່ມາຊື້ ແລ້ວກໍເອົາເງິນເຮົາແດ່ຊື້ ບໍ່ວ່າແຕ່ການກິນການຢາກ ຊື້ໃຫ້ທີມງານກິນເຂົ້າກິນນ້ຳ ພີ່ນ້ອງເນາະ ກະເງິນເຮົາເອງ ເພາະວ່າເຮົາບໍ່ ເວົ້າເລື່ອງກິນເຂົ້າກິນນ້ຳນີ້ ເຮົາບໍ່ໄດ້ເອົາເງິນຜູ້ໃຫຍ່ມາຊື້ ເພາະວ່າເພິ່ນໃຫ້ສ້າງເຮືອນ ໃຫ້ຊື້ອຸປະກອນການເຮືອນການສ້າງ ເພາະສະນັ້ນນີ້ເຮົາກະໄດ້ຊື້ຕາມທີ່ເພິ່ນ ຕາມປາດຖະໜາຂອງເພິ່ນ ຕາມຈຸດປະສົງຂອງເພິ່ນ. ໄປນັ່ງພຸ້ນເຮົາ ມັນຮ້ອນຫຼາຍ. ນີ້ ແຕ່ວ່າສອງກ້ອນ ເພາະວ່າສອງເຈົ້າເດີພີ່ນ້ອງເດີ. ນີ້ ມາເບິ່ງ ບໍ່ແຈ້ງ ແນມກ້ອງ. ເອົາ ຖື ຍັດໃສ່. ຕອນເຊົ້າບໍ່ມີບິນບໍ່? ບໍ່ ຕອນເຊົ້າບໍ່ມີບິນ. ບໍ່ເປັນຫຍັງ ເພາະເຮົາໄດ້ ບໍ່ມີບິນກໍຢ່າ ເຮົາໄດ້ອັນນັ້ນແລ້ວ ໄດ້ຖ່າຍຄລິບແລ້ວ. ເອົາ ນັ່ງນີ້ບໍ່ເຈົ້າ? ນີ້ກໍໄດ້ ມັນຈຶ່ງນິ້ມ. ໂອເຄ ເອົາ ພີ່ນ້ອງ ໄດ້ບ່າວຕູນຕັ້ງກ້ອງກ່ອນເດີ ແລ້ວກະມາພູດຄຸຍຈັກເລັກຈັກນ້ອຍກ່ອນ. ໂອເຄ ພີ່ນ້ອງ ບໍ່ຮູ້ວ່າຊິແຈ້ງຫຼືບໍ່ ຫຼືວ່າມືດ. ແຕ່ວ່າລຽບຮ້ອຍ ໃນການໃຊ້ຈ່າຍເງິນທີ່ເຫຼືອ ຄືບ່າວຕູນເວົ້າແລ້ວເວົ້າອີກ ພີ່ນ້ອງເນາະ ກະສຳເລັດເສັດສິ້ນເບິດ ເງິນທີ່ ງົບທີ່ຜູ້ໃຫຍ່ເພິ່ນໄດ້ເອົາໃຫ້. ຖ້າພໍ່ແມ່ພີ່ນ້ອງຈື່ ຕົວບ່າວຕຽງເພິ່ນເອົາໃຫ້ຕອນຢູ່ ຕອນງານດອງຫັ້ນ ຈື່ບໍ່? ຕົວ 10 ລ້ານຫັ້ນ ອີກ 10 ລ້ານນີ້ແມ່ນໃສ່ຄ່າດອງ. ໂດຍ. ອີກ 10 ລ້ານນີ້ແມ່ນເພິ່ນໃຫ້ເຮົາມ້ຽນ ແລ້ວກະໄວ້ສ້າງເຮືອນ ແລ້ວກະມາບວກໃສ່ກັນກັບໂຕເພິ່ນໃຫ້ຕອນນັ້ນ 22 ໂຕ 22 ລ້ານຫັ້ນເນາະພີ່ນ້ອງ. ແຕ່ວ່າຕອນນີ້ກະເບິດແລ້ວ ໄດ້ຊື້ອຸປະກອນສຳເລັດເສັດສິ້ນ. ຕໍ່ໄປກໍມີແຕ່ວ່າຕິດຕາມເບິ່ງນຳກັນ ວ່າທາງພີ່ນ້ອງ ຫຼືວ່າທີມງານພີ່ນ້ອງຂອງບ່າວຕູນ ບໍ່ວ່າແຕ່ອ້າຍບ່າວຕູນສອງຄົນ ແລ້ວນ້ອງຊາຍ ແລ້ວກະນ້າບ່າວ ກະສີ່ຫ້າຄົນນັ້ນແຫຼະ ມີແຕ່ພີ່ນ້ອງເບິດ ເພິ່ນເຮັດ ແຕ່ກະບາງມື້ບາງຄັ້ງບາງຢ່າງກະອາດຈະບໍ່ທ່ວງບໍ່ທັນພີ່ນ້ອງ ເພາະວ່າບ່າວຕູນກະເກງໃຈຢູ່ ເພິ່ນກະມີວຽກຂອງເພິ່ນ ຄືພີ່ນ້ອງຫັ້ນນະ ມີວຽກຂອງເພິ່ນ ເພິ່ນຢາກໄປຮົ້ວໄປສວນ. ຊ່ວງນີ້ກະເປັນຊ່ວງຫຼົກຖົ່ວດິນ. ແມ່ນ ຊ່ວງນີ້ຊ່ວງຫຼົກຖົ່ວດິນແດ່ ແລ້ວກະຊ່ວງໃສ່ປຸຍກາເຟແດ່ ເສຍຫຍ້າແດ່ ເສຍຫຍ້າອາດຈະບໍ່ຫຼາຍແດ່ ແຕ່ກະອາດຈະບໍ່ຫຼາຍແດ່ ແຕ່ໃນເມື່ອໄດ້ສ້າງໄວ້ແລ້ວ ກະຕ້ອງໄດ້ຮັກສາແລ້ວເນາະ. ໂດຍ. ບໍ່ວ່າແຕ່ເພິ່ນ ເຮົາຄືກັນ ນັບແຕ່ປູກແລ້ວບໍ່ໄດ້ໄປຢາມເລີຍສວນ ຕາຍເບິດແລ້ວບໍ່ຈັກ. ແຕ່ຍິນເຂົາບອກຕັ້ງແຕ່ປູກແລ້ວປະມານທິດໜຶ່ງໃສ່ປຸຍຕື່ມ. ອັນນີ້ກາຍແລ້ວທິດໜຶ່ງ ອັນນີ້ ເຮົາບໍ່ທັນ. ອັນນີ້ຢາກໄປເສຍຫຍ້າແລ້ວກໍໃສ່ປຸຍບາດນີ້. ບ່າວຕູນກໍຊອກຢູ່ຄົນເສຍຫຍ້າ ແຕ່ບໍ່ມີ. ໂອເຄພີ່ນ້ອງເນາະ ກໍສຳລັບຄລິບນີ້ກໍປະມານນີ້ ແຕ່ບ່າວຕູນລຸງບອງກໍຊິໄດ້ຈົບຄລິບພຽງເທົ່ານີ້ກ່ອນພີ່ນ້ອງເນາະ. ກ່ອນອື່ນໝົດກໍຂອບອົກຂອບໃຈທາງພໍ່ກັບແມ່ຫຼາຍໆເດີ ທີ່ຢູ່ສະຫະລັດອາເມລິກາ ທີ່ຝາກເງິນມາໃຫ້ໃນຕອນນັ້ນ. ແຕ່ວ່າຕອນນີ້ພວກລູກໄດ້ຊື້ເບິດແລ້ວ ໄດ້ຊື້ອຸປະກອນການສ້າງບ້ານ ແຕ່ວ່າໄດ້ຊື້ສຳເລັດເສັດສິ້ນ ແຕ່ວ່າເບິດຕາມຈຳນວນ. ແລ້ວກະສຸດທ້າຍທ້າຍສຸດນີ້ກໍຂໍອວຍໄຊໃຫ້ພອນທັງພໍ່ ແລະ ແມ່ ແລ້ວກະຄອບຄົວ ຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ທີ່ສຳຄັນກະສຸຂະພາບນີ້ແຫຼະ ຢາກໃຫ້ແຂງແຮງ ແຂງແຮງ ຢູ່ໄປດົນໆ ໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານຕະຫຼອດປີຕະຫຼອດຊາດຕະຫຼອດໄປເດີພໍ່ແມ່ເດີ. ສາທຸ. ແລ້ວກໍຂອບອົກຂອບໃຈ FC ທຸກໆທ່ານທີ່ຊັບພອດກັນມາຕະຫຼອດ ທີ່ເບິ່ງຄລິບຂອງບ່າວຕູນ ແລ້ວກໍໃຫ້ຄວາມສົນໃຈສຳລັບບ້ານບ່າວຕູນກັບນ້ອງບອງມາຕະຫຼອດ. ຈັ່ງໃດກໍຂໍໃຫ້ພໍ່ແມ່ພີ່ນ້ອງຈົ່ງມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເດີ. ສາທຸ. ໄປພີ່ນ້ອງ ມີຫຍັງຈະເວົ້າບໍ່? ບອກຂອບໃຈເພິ່ນແດ່. ຄືກັນນີ້ແຫຼະ. ກໍເວົ້າ ບາງເທື່ອມີແຕ່ຜົວເວົ້າ ເມຍບໍ່ໄດ້ເວົ້າເດ້. ໂດຍ. ກ່ອນອື່ນໝົດກະພວກລູກກະຢາກຂອບອົກຂອບໃຈທາງພໍ່ ແລະ ແມ່ ທີ່ຝາກເງິນມາໃຫ້ທາງພວກລູກເພື່ອໄດ້ສ້າງບ້ານ. ຕອນນີ້ກະໄດ້ຊື້ອຸປະກອນກໍຄືດິນບລັອກເປັນທີ່ຮຽບຮ້ອຍແລ້ວ. ແລ້ວກະບ້ານທີ່ມາຮອດຈອດເຖິງຈຸດນີ້ ກະເພາະວ່າເປັນຜູ້ໃຫຍ່ນີ້ແຫຼະທີ່ຊ່ວຍເຫຼືອ. ຈັ່ງໃດກໍຂໍຂອບອົກຂອບໃຈຫຼາຍໆ ແລ້ວກໍຂໍໃຫ້ພໍ່ ແລະ ແມ່ຈົ່ງຢູ່ເຢັນເປັນສຸກເດີ ຂໍໃຫ້ສຸກກາຍສຸກໃຈ ຂໍໃຫ້ສຸຂະພາບແຂງແຮງ ຂໍໃຫ້ລ່ຳຂໍໃຫ້ລວຍແດ່ເດີ ສາທຸ. ສາທຸ. ໄປພີ່ນ້ອງ ເຈີກັນໃນຄລິບຕໍ່ໄປເດີພີ່ນ້ອງເດີ. ດຽວຮອບແລງໄປເຈີກັນໃນຊ່ອງຂອງບ່າວຕູນ ຫຼືວ່າຊ່ອງອາຕູນ Channel ຊິໄດ້ອັບເດດຕໍ່ການສ້າງບ້ານເປັນແນວໃດພີ່ນ້ອງເນາະ. ກໍຢ່າລືມໄປຕິດຕາມເບິ່ງນຳກັນ. ໄປພີ່ນ້ອງ ເຈີກັນຄລິບຕໍ່ໄປ. ຄລິບນີ້ສະບາຍດີເດີ. ສະບາຍດີເດີ. ໄປ.